ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບກັບເພັດ ຊ່ອງເພັດພາກິນ Channel ອີກແລ້ວເນາະພີ່ນ້ອງເນາະ. ມື້ນີ້ເພັດຊິພາພີ່ນ້ອງມາກິນໝາກແຫ້ວ ໝາກແຫ້ວບໍ່ເຄີຍກິນ. ມາພີ່ນ້ອງ ມາກິນສົ້ມນຳເພັດ ແຈ່ວ ແຈ່ວເຮັດເອງພີ່ນ້ອງ ແຈ່ວຂີງເດີ. ໝາກຊີ້ນະ ສົ້ມແທ້ສົ້ມວ່າ ຊິບໍ່ຄ່ອຍສົ້ມ. ແຊບພີ່ນ້ອງ. ສົ້ມໄດ້ໃຈຂະໜາດ. ສົ້ມໄດ້ໃຈຂະໜາດພີ່ນ້ອງ. ຂໍອະນຸຍາດຜ່າກ່ອນນະ. ກອບຂະໜາດພີ່ນ້ອງ. ຂໍອະນຸຍາດປອກໝາກອັນນີ້ກ່ອນເດີ. ລົດຊາດມັນຈະເປັນແບບຈືດໆນຳຫຼາຍໆນະ ບໍ່ແມ່ນແບບລົດຊາດແບບຫວານ ຫຼືວ່າຈັ່ງໃດ ສົ້ມ ບໍ່ແມ່ນ ແບບຈືດໆ ແລ້ວກະມັນໆ ແລະນ້ຳມັນກະຫຼາຍໆ. ສ່ວນຄົນທີ່ມັກເຂົາກໍຈະວ່າແຊບ ແຕ່ຄົນທີ່ເຂົາບໍ່ມັກເຂົາກໍຈະວ່າບໍ່ແຊບ. ອັນນີ້ມັນບໍ່ມີລົດຊາດຫຍັງເລີຍ ຈືດໆ. ກິນໄປກິນມາແຊບເດ້ມັນ. ຕອນແລກໆຄືວ່າແບບມັນຄິວໆນີ້ແຫຼະ. ເອົາຈິ້ມແຈ່ວແຊບພີ່ນ້ອງ. ເຂົ້າທ່າ ແຊບ. ຈິ້ມແຈ່ວນະ ກິນລາວໆ ແບບມັນຈືດໆ ມັນບໍ່ມີລົດຊາດຫຍັງເລີຍ. ພີ່ນ້ອງທ່ານໃດ ຫຼື ຄົນໃດຍັງບໍ່ເຄີຍ ແບບຍັງບໍ່ເຄີຍຊີມແບບນີ້ເນາະ ເອົາມາຈິ້ມແຈ່ວນະ ລອງເຮັດເບິ່ງເດີ ແຊບ. ເມື່ອກີ້ເຮົາ ຮົາກິນແບບມັນລົດຊາດແບບຈືດໆ ຕອນເຮົາບໍ່ຈິ້ມແຈ່ວຫັ້ນນະ ມັນບໍ່ມີລົດຊາດຫຍັງ ມັນແບບຄ້າຍໆແບບມັນບໍ່ແຊບ ບັດເອົາມາຈິ້ມນີ້ເຂົ້າທ່າແຊບ. ຈັກໜ່ວຍກ່ອນ. ແຊບ. ຄືເກົ່າເນາະພີ່ນ້ອງເນາະ, ຈັ່ງໃດກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ເພັດແດ່ເດີ ເພື່ອເປັນກຳລັງໃຈໃຫ້ເພັດເຮັດຄລິບໃນຕອນຕໍ່ໄປ. ຂໍຂອບໃຈ.